ສະບາຍດີອາຈານ, ນ້ອງເອງມີຊື່ວ່ານາງ ດາລາວອນ ສີຫານຸວົງ, ມາຈາກພາກວິຊາອອກແບບຜະລິດຕະພັນ ແລະ ຕົກແຕ່ງ, ສາຂາອອກແບບຜະລິດຕະພັນ. ມື້ນີ້ຈະມານຳສະເໜີຫົວຂໍ້ກ່ຽວກັບການອອກແບບເຄື່ອງທີ່ລະນຶກຈາກລວດລາຍເທິງເພດານຫ້ອງໂຖງອະນຸສາວະລີປະຕູໄຊ. ສາລະບານຈະມີຫ້າຫົວຂໍ້ໃຫຍ່ ກໍຄື ຄວາມເປັນມາ ແລະ ຄວາມສຳຄັນຂອງໂຄງການ, ສອງ ສະພາບປັດຈຸບັນ, ສາມ ວິເຄາະຂໍ້ມູນ ແລະ ແນວຄວາມຄິດ, ສີ່ ແບບຮ່າງເບື້ອງຕົ້ນ, ຫ້າ ແຜນຄາດໝາຍຄັ້ງຕໍ່ໄປ. ຄວາມເປັນມາ ແລະ ຄວາມສຳຄັນຂອງໂຄງການ. ອະນຸສາວະລີຖືວ່າເປັນອີກໜຶ່ງສະຖານທີ່ແຫ່ງສຳຄັນຂອງປະເທດລາວ, ເປັນຈຸດແລນມາກທີ່ຜູ້ຄົນໃຫ້ຄວາມສົນໃຈ ແລະ ເປັນອີກໜຶ່ງສະຖານທີ່ທ່ອງທ່ຽວທາງປະຫວັດສາດທີ່ມີຄວາມງາມ ແລະ ມີຄວາມໂດດເດັ່ນທາງດ້ານສະຖາປັດຕະຍະກຳ, ລວດລາຍການຕົກແຕ່ງທີ່ມີຄວາມງາມ ແລະ ຄວາມເປັນເອກະລັກ. ດັ່ງນັ້ນ, ເພື່ອເປັນການສົ່ງເສີມ ແລະ ອະນຸລັກແຫຼ່ງທ່ອງທ່ຽວທາງປະຫວັດສາດຂອງລາວ, ຈຶ່ງໄດ້ສຶກສາລວດລາຍເທິງເພດານຫ້ອງໂຖງອະນຸສາວະລີປະຕູໄຊ ເພື່ອນຳມາເປັນແນວຄວາມຄິດໃນການອອກແບບເຄື່ອງທີ່ລະນຶກໃຫ້ກັບປະຕູໄຊ ເພື່ອໃຫ້ມີຄວາມແປກໃໝ່ ແລະ ເປັນທີ່ໜ້າຈົດຈຳຂອງຜູ້ຄົນຫຼາຍຍິ່ງຂຶ້ນ. ຈຸດປະສົງຂອງໂຄງການ ເພື່ອສຶກສາຄວາມເປັນມາຂອງລວດລາຍເທິງເພດານຫ້ອງໂຖງອະນຸສາວະລີປະຕູໄຊ, ເພື່ອສຶກສາລວດລາຍເທິງຝາເພດານຫ້ອງໂຖງປະຕູໄຊ ເພື່ອນຳມາອອກແບບໃສ່ເຄື່ອງທີ່ລະນຶກ, ເພື່ອສົ່ງເສີມແຫຼ່ງທ່ອງທ່ຽວທາງປະຫວັດສາດ ວັດທະນະທຳອະນຸສາວະລີປະຕູໄຊ. ຂອບເຂດການສຶກສາ. ຂອບເຂດການສຶກສາກໍຈະມີຂອບເຂດດ້ານພື້ນທີ່ ຫໍສະໝຸດແຫ່ງຊາດ, ສຶກສາຂອບເຂດດ້ານເນື້ອໃນ ກົມວັດທະນະທຳ, ສຶກສາຂອບເຂດດ້ານເນື້ອໃນ ອະນຸສາວະລີປະຕູໄຊ, ສຶກສາຂອບເຂດເນື້ອໃນໂດຍລວມ. ຂອບເຂດດ້ານເນື້ອໃນ, ສຶກສາປະຫວັດຄວາມເປັນມາຂອງລວດລາຍເທິງເພດານຫ້ອງໂຖງອະນຸສາວະລີປະຕູໄຊ, ສຶກສາຮູບແບບລວດລາຍເທິງເພດານຫ້ອງໂຖງປະຕູໄຊ, ສຶກສາຂໍ້ມູນກ່ຽວກັບເຄື່ອງທີ່ລະນຶກ. ສະພາບປັດຈຸບັນ. ຈາກການລົງສຳຫຼວດສະຖານທີ່ຕ່າງໆ ເຊັ່ນ ອະນຸສາວະລີ, ຮ້ານຂາຍເຄື່ອງທີ່ລະນຶກໃນນະຄອນຫຼວງວຽງຈັນນັ້ນ ຍັງມີເຄື່ອງທີ່ລະນຶກທີ່ມີຮູບແບບທີ່ເກົ່າ ແລະ ຊ້ຳກັນຫຼາຍໃນແຕ່ລະຮ້ານ. ໂດຍທົ່ວໄປຈະເຫັນໄດ້ກໍຄື ຫຼັກໆກໍຄືຈະໃຊ້ວັດສະດຸທີ່ເປັນໂລຫະ ຫຼື ເປັນເຫຼັກ ເຊິ່ງເປັນຮູບແບບທີ່ເກົ່າ ແລະ ບໍ່ມີຄວາມແປກໃໝ່. ດັ່ງນັ້ນຈຶ່ງຢາກພັດທະນາຮູບແບບທີ່ເກົ່າ ແລະ ບໍ່ມີຄວາມແປກໃໝ່ນັ້ນ ໃຫ້ມີຄວາມແປກໃໝ່ຫຼາຍຍິ່ງຂຶ້ນ ແລະ ມີຄວາມໂດດເດັ່ນ ແລະ ໜ້າສົນໃຈ. ວິເຄາະຂໍ້ມູນ ແລະ ແນວຄວາມຄິດ. ວິເຄາະກຸ່ມເປົ້າໝາຍ. ວິເຄາະກຸ່ມເປົ້າໝາຍຈະແນໃສ່ອາຍຸປະມານ 15 ຫາ 45 ປີ ເປັນນັກທ່ອງທ່ຽວ ຫຼື ເປັນຄົນຕ່າງແຂວງທີ່ມັກທ່ອງທ່ຽວໃນສະຖານທີ່ທາງປະຫວັດສາດ ແລະ ວັດທະນະທຳ. ວິເຄາະລວດລາຍ, ວິເຄາະຮູບແບບຜະລິດຕະພັນທີ່ມີຢູ່. ຈາກການລົງພື້ນທີ່ຕົວຈິງຈະເຫັນໄດ້ວ່າຜະລິດຕະພັນນັ້ນຍັງບໍ່ມີຄວາມແປກໃໝ່ ແລະ ເປັນຜະລິດຕະພັນທີ່ຊ້ຳກັນ, ບໍ່ມີຄວາມໂດດເດັ່ນ, ເຊິ່ງຫຼັກໆກໍຄືຜະລິດຕະພັນນັ້ນມີນ້ຳໜັກທີ່ຫຼາຍ ແລະ ຍາກຕໍ່ການຂົນສົ່ງ, ຈຶ່ງຢາກພັດທະນາຜະລິດຕະພັນໃຫ້ມີຄວາມແປກໃໝ່ ແລະ ໜ້າສົນໃຈ ແລະ ມີນ້ຳໜັກທີ່ເບົາ, ງ່າຍຕໍ່ການຂົນສົ່ງເປັນຫຼັກ. ວິເຄາະລວດລາຍທີ່ຈະນຳມາອອກແບບ. ການວິເຄາະລວດລາຍທີ່ຈະນຳມາອອກແບບນັ້ນ ກໍຄືວິເຄາະຈາກລວດລາຍທີ່ໂດດເດັ່ນໃນການຕົກແຕ່ງປະຕູໄຊ ກໍຄືລວດລາຍທີ່ໂດດເດັ່ນ ແລະ ແບບມີຄວາມໜ້າສົນໃຈນັ້ນກໍມີລວດລາຍຫະນຸມານ, ມີຄວາມໝາຍກໍຄືເປັນວັນນະຄະດີພະລັກພະລາມ, ເປັນເລື່ອງລາວການຕໍ່ສູ້ໃນໂລກມະນຸດ ລະຫວ່າງຝ່າຍພະລາມໃນຮ່າງອະວະຕານຂອງພະນາລາຍກັບຝ່າຍຍັກທົດສະກັນ ແລະ ລາຍທີສອງກໍຄື ເປັນລວດລາຍທີ່ເປັນເທບພະເຈົ້າໃນສາສະໜາພາມຮິນດູ, ເຊິ່ງແບ່ງເປັນຊ່ອງຕາມທິດທັງສີ່ທີ່ປາກົດກໍຄື ພະອິນຂີ່ຊ້າງເອລາວັນ, ພະອິນ ພະນາລາຍຢູ່ທິດເໜືອ ແລະ ພະ ະວິສວນ ແລະ ພະພົມທິດໜ້າຊີ້ໜ້າ. ແນວຄວາມຄິດໃນການອອກແບບ ຈາກການແຈກໃບສອບຖາມ ກໍຄືຮູບແບບຜະລິດຕະພັນແບບ 3D ປະກອບນັ້ນເປັນທີ່ຕ້ອງການຂອງກຸ່ມຕະຫຼາດ, ຈຶ່ງມີແນວຄວາມຄິດທີ່ຈະນຳເອົາຮູບແບບນັ້ນມາເປັນແນວຄວາມຄິດໃນການອອກແບບຊຸດປະກອບ 3D ທີ່ມີລວດລາຍຄວາມເປັນເອກະລັກເທິງເພດານຂອງປະຕູໄຊ, ໂດຍມີການນຳເອົາຮູບແບບຂອງຜະລິດຕະພັນແບບດັ້ງເດີມມາປະສົມປະສານກັບຮູບແບບຂອງດິ້ນທີ່ເປັນທີ່ນິຍົມໃນປັດຈຸບັນ ເພື່ອໃຫ້ເຂົ້າກັບຍຸກສະໄໝ ແລະ ມີຄວາມແປກໃໝ່ທີ່ຍັງຄົງຄວາມເປັນເອກະລັກຂອງລວດລາຍໄວ້ອີກດ້ວຍ. ຮູບແບບສະເກັດເບື້ອງຕົ້ນ. ຮູບແບບສະເກັດເບື້ອງຕົ້ນກໍຈະມີຮູບແບບສະເກັດລວດລາຍ ແລະ ຮູບແບບສະເກັດຮູບແບບ. ແຜນຄາດໝາຍຄັ້ງຕໍ່ໄປ. ແຜນຄາດໝາຍຄັ້ງຕໍ່ໄປ ນ້ອງມີຄວາມເຫັນວ່າ ຈະເອົາຄຳຕິຊົມຂອງຄະນະກຳມະການມາພັດທະນາແບບຕໍ່ໄປໃຫ້ມີຄວາມສົມບູນ ແລະ ສາມາດເຮັດໄດ້ແທ້ ແລະ ເປັນຄວາມຕ້ອງການຂອງຕະຫຼາດ. ໂດຍ ຂອບໃຈອາຈານ.